ຕອນນີ້ເນາະ ກໍຍັງເຊົ້າເນາະພີ່ນ້ອງ ເຮົາຊິມາພາມາເກັບຍອດໝາກບວບເນາະ ຍອດໝາກບວບກັບຈູມໝາກບວບເນາະ ເຮົາຈະໄປຂາຍນະເນາະ. ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ກັບມາພໍ້ກັນອີກແລ້ວເນາະ ກັບບັນຍາກາດງາມໆຂອງດອກໝາກບວບເນາະ. ຕອນນີ້ເຮົາຢູ່ຄູໝາກບວບເນາະພີ່ນ້ອງເນາະ. ມື້ນີ້ເຮົາຊິມາເກັບອັນນີ້ເນາະ ເຮົາຊິມາເກັບດອກໝາກບວບກັບຊໍ່ໝາກບວບເນາະ ເຮົາຊິໄປຂາຍຕະຫຼາດເນາະ. ຕອນນີ້ມັນກຳລັງບານ ຕອນນີ້ຕອນເຊົ້າເຮົາກໍເລີຍຕ້ອງມາເກັບມັນ ວ່າມັນສວຍມາແລ້ວດອກມັນຊິຮຸບເນາະ ເຮົາກໍເລີຍມາເກັບແຕ່ເຊົ້າເນາະ. ແລ້ວເຮົາກໍມາເບິ່ງກັນເນາະວ່າເຮົາຊິເກັບໄດ້ຫຼາຍສ່ຳໃດເນາະມື້ນີ້ເນາະ. ກໍຊິບໍ່ເອົາຫຼາຍ ກໍຊິເອົາປະມານສອງຄຸເນາະ ເພາະວ່າເອົາໄປຫຼາຍຢ້ານມັນຫ່ຽວເນາະ ເຮົາຊິເອົາໄປຂາຍຢູ່ຕະຫຼາດເນາະ ເຮົາຊິໄປໃສ່ຖົງເນາະ. ສະນັ້ນແລ້ວເຮົາໄປເກັບກັນເລີຍເນາະ ພໍ່ແມ່ພີ່ນ້ອງເນາະ. ນະ ງາມໆ ຊໍ່ມັນ ຊໍ່ໃຫຍ່ໆ. ຟ້າບົດເນາະພີ່ນ້ອງ ແຕ່ວ່າມັນກໍຮ້ອນນະມື້ນີ້. ຊໍ່ມັນເນາະ. ເຕັມ ໂອ້ ຕົວນີ້ຊໍ່ໃຫຍ່ດອກ. ໄດ້ລະ ນີ້ໝາກບວບກໍຫຼາຍໆ ພີ່ນ້ອງ. ດຽວເກັບຈູມແລ້ວ ແລ້ວຈັ່ງຊິໄດ້ມາເກັບອັນນັ້ນເນາະ ພີ່ນ້ອງເນາະ. ແລ້ວຈັ່ງຊິມາເກັບ ເພາະວ່າມັນຍັງເຊົ້າ ດອກມັນຍັງບານຢູ່ເນາະ. ເຮົາກໍຊິມາເກັບດອກກັບຈູມມັນກ່ອນ ແລ້ວຈັ່ງຄ່ອຍຊິມາເກັບໝາກບວບທີຫຼັງເນາະ ພີ່ນ້ອງ. ຫຼາຍໆ ຈູມມັນຫຼາຍໆ ພີ່ນ້ອງ. ແຕ່ມັນຊິຫ່ຽວເນາະ ເຮົາກໍເລີຍຕ້ອງເກັບຕອນເຊົ້າໆເນາະ. ຈັ່ງໃດມັນ ເຮົາຊິເຕັມຄຸລະ. ຍອດມັນຕົວລົງມາລຸ່ມນີ້ ເຮົາກໍຊິເອົາຄືກັນນະພີ່ນ້ອງນະ. ເອົາໄປປົນກັນກັບອັນ ມັນຫຼາຍໆ. ເຕັມຄຸແລ້ວເນາະ. ດອກຫຼາຍໆ ພີ່ນ້ອງນະ ຈູມກັນຫຼາຍໆ. ຄັນເຮົາບໍ່ເອົາ ມັນກໍຊິບານຖິ້ມຊື່ໆເນາະ. ອາຍາ ຕົວນີ້ກະນະ ໂອ້ຍ ຈູມມັນເດ້ພີ່ນ້ອງ ຈູມມັນຫຼາຍເດ້. ນີ້ ນີ້ຈູມ ເອົາບວບກັນຫຼາຍໆ. ຕົວນີ້ມີຈູມຍັງໄງນະ ເຮົາຊິເອົາໄປຊຸບເນາະ ເອົາໄປຊຸບກັບໄປໃສ່ແກງ ຕົວນີ້ກະ ແຊບບໍ່ພີ່ນ້ອງ? ມັນຢູ່ທາງເທິງນະຫຼາຍ ສ່ວນຫຼາຍ. ເຮົາກໍຊິເອົາໄປໃສ່ຖົງ ແລ້ວເຮົາກໍຊິເອົາໄປຂາຍຕະຫຼາດພີ່ນ້ອງ. ເທື່ອຄົນເຂົາບໍ່ມີເນາະ ເຂົາກໍຢາກກິນໃສ່ແກງໜໍ່ຂອງອີ່ຫຍັງ ໃສ່ຊຸບເນາະ. ນີ້ ທາງນີ້ກໍເຕັມເນາະ. ໂອ້ ເຮົາຊິເກັບໄປສຸດຄູແລ້ວ ເຮົາກໍຊິ ເຕັມ ສຸດຄູແລ້ວເຮົາກະປະມານສອງຄຸເນາະ ເຮົາຊິເອົາມື້ນີ້ ເຮົາບໍ່ເອົາຫຼາຍ ມື້ໜ້າເຮົາຈັ່ງຊິມາເກັບໃໝ່ ເພາະວ່າຄັນເອົາໄປຫຼາຍ ຢ້ານມັນຂາຍບໍ່ເບິດ ແລ້ວມັນຊິຫ່ຽວເນາະພີ່ນ້ອງເນາະ. ເຮົາຊິປະໄວ້ນີ້ ແລ້ວມື້ໜ້າເຮົາຈະມາເກັບເອົາອີກ ໃຫ້ມັນປົ່ງອອກມາອີກເນາະ. ໂອເຄເນາະ ໄປເກັບຕໍ່ພີ່ນ້ອງ. ເຫຼືອງເຕັມເລີຍພີ່ນ້ອງ. ນີ້ເປັນຍອດໃຫຍ່ໆ ເຮົາຊິເອົາໄປກິນ ເຮົາຊິເອົາໄປຊຸບກິນເນາະພີ່ນ້ອງ. ເບິ່ງດູຍອດນີ້ກະເປັນຕາແຊບ. ເພາະນັ້ນມັນລົງມາພື້ນໄປເລີຍ. ຄັນເຮົາບໍ່ເກັບ ລອກກະຢຽບມັນເນາະ ເຮົາກໍຕ້ອງໄດ້ເກັບມັນອອກ. ເສຍດາຍມັນ ມັນຫຼາຍອີ່ຫຼີ. ເນາະ ກໍມີແຕ່ຍອດໃຫຍ່ໆ. ຕົວນີ້ກໍປ້າ ລາວຊິເອົາໄປຊຸບກິນກັນ. ໂອ້ຍ ເຮົາເອົາຢູ່ເທິງກໍໄດ້ພີ່ນ້ອງ ຢູ່ລຸ່ມມັນກໍເພາະເຫຼືອເກີນແລ້ວ. ອຸ້ຍ ເພາະເນາະ ເມື່ອຍເຈັບແອວ. ໂອ້ຍ ເຂົ້າມາໃນແຮງຫຼາຍພີ່ນ້ອງ. ກໍໄດ້ຫຼາຍເຕີບ. ອັນນີ້ກໍຄືຍອດໝາກບວບເນາະ ຍອດໝາກບວບກັບຮາກອັນຊອມມັນເນາະ. ເຮົາກໍເກັບໄດ້ສອງຄຸເນາະມື້ນີ້ເນາະ. ເຮົາຊິເອົາສ່ຳນີ້ພໍເນາະ ເພາະວ່າເຮົາຊິເອົາໄປໃສ່ຖົງ ໃສ່ຖົງໄປຂາຍ. ມື້ໜ້າເຮົາຈັ່ງຊິເກັບຕໍ່ເນາະພີ່ນ້ອງ. ດອກມັນງາມໆ. ແລງເຮົາກໍຊິເອົາໄປຊຸບຄືກັນ. ໄດ້ສອງ ອັນນີ້ເຮົາກໍເກັບໝາກບວບເນາະ. ຍັງເຫຼືອອີກປະມານແປດຄູເນາະພີ່ນ້ອງ. ຍັງບໍ່ແລ້ວເທື່ອ ຍັງບໍ່ແລ້ວງ່າຍມື້ນີ້. ແຕ່ຕອນນີ້ເຮົາເອົາເກັບອັນນີ້ແລ້ວ ລະຊິໄປເກັບໝາກຖົ່ວ ລະຈັ່ງຊິໄປເກັບໝາກບວບຊ່ອຍແມ່ເນາະ. ມື້ນີ້ມີແຕ່ສອງຄົນມື້ນີ້ນະ. ໂອເຄ ເຮົາລົງໄປເກັບ ຊິໄປເກັບໝາກຖົ່ວເນາະ. ອັນນີ້ກຳລັງແພັກດອກໝາກບວບເນາະ ໂຕເກັບມື້ເຊົ້ານະ ເຮົາຊິເອົາໄປຂາຍຕະຫຼາດເນາະ ນະ ມີແຕ່ດອກ. ເຮົາກໍຊິເຮັດຖົງລະ 2 ດອນເນາະ ອັນນີ້ຖົງປະມານນີ້ເນາະ 2 ດອນ. ເຈົ້ານາຍຊິເອົາໄປສົ່ງເນາະ ມັນກໍມີໝາກເຂືອເພາະໃຫຍ່ ໝາກເຂືອເພາະໃຫຍ່ຖົງລະ 2 ດອນ ແລ້ວກໍໝາກບວບ ບວບ. ເຈົ້ານາຍຊິເອົາອອກໄປສົ່ງເນາະ. ຕອນນີ້ກໍມາແພັກກັນຕໍ່ເນາະພີ່ນ້ອງເນາະ. ເອີນະ ຍອດມັນງາມໆ ໄຄແຕ່ມັນຍັງບໍ່ຫ່ຽວປານໃດ. ຖົງໝົດແລ້ວນະ. ອໍ ຕອນນີ້ເຮົາກໍແພັກແລ້ວເບິດແລ້ວເນາະພີ່ນ້ອງເນາະ. ອັນນີ້ຍອດໝາກບວບເນາະ ເຮົາຊິໄປສົ່ງຕະຫຼາດເນາະ. ນີ້ 2 ດອນເນາະ ໄດ້ປະມານສ່ຳນີ້ເນາະ. ດຽວເຮົາຊິເຂົ້າໄປ ແລ້ວເຮົາກໍຊິເອົາໄປສົ່ງຕະຫຼາດເນາະພີ່ນ້ອງເນາະ. ແລ້ວຈັ່ງໃດເຮົາ ຄລິບໜ້າເຂົາໄດ້ຊິເອົາລົງໃຫ້ເບິ່ງເນາະ ວ່າເຮົາຊິເຮັດຫຍັງຕໍ່ເນາະ. ຕອນນີ້ເຮົາກະແພັກບັອກອີ່ຫຍັງແລ້ວເບິດເນາະພີ່ນ້ອງເນາະ. ອັນນີ້ກະເຮົາ ຕອນນີ້ເຮົາກະຊິໄດ້ເອົາອັນນີ້ໄປສົ່ງເຂົາ ອັນນີ້ເຈາະຮູໃຫ້ລົມມັນອອກເນາະ. ຈັ່ງໃດກະຊິຂໍໂຕໄປອາບນ້ຳແຕ່ງໂຕກ່ອນເນາະ ແລ້ວຊິເອົາຂອງນີ້ໄປສົ່ງເນາະພີ່ນ້ອງເນາະ ເພາະວ່າມື້ນີ້ກະອາກາດຮ້ອນຫຼາຍ. ເຮົາຊິເອົາໄປສົ່ງຂອງ ແລ້ວກະມື້ນີ້ກະຊິໄດ້ຈົບຄລິບເທົ່ານີ້ເນາະພີ່ນ້ອງເນາະ. ເອົາໄວ້ພໍ້ກັນຄລິບໜ້າເນາະ. ສຳລັບມື້ນີ້ກະສະບາຍດີເນາະ.